ວ້າວ. ໂຢ ທຸກຄົນ ມື້ນີ້ເຮົາມາຫາເອື້ອຍດາລອນນະ ດາລອນແບດມິນຕັນ ຫຼືວ່າດາລອນແບນເນາະ ມາເຄຍວຽກ ເຮັດວຽກໜ້ອຍໜຶ່ງ ລະເພິ່ນກະພາມາອອບຟິດດາລອນ ເພື່ອຈະຍ້ອນຫຼັງປີໃໝ່. ດຽວເຮົາໄປເບິ່ງບັນຍາກາດວ່າຈະເປັນແນວໃດເດີ. ເລີ່ມຕົ້ນຈາກໂຕະກັນກ່ອນກໍແລ້ວກັນເນາະ ໂຕະກິນເຂົ້າຂອງພວກເຮົາ ຈັດແບບຟິວຊັນເລີຍທຸກຄົນ ຟິວຊັນແບບວ່າບໍ່ວ່າຈະເປັນຝຣັ່ງຈັ່ງຊີ້ ແລ້ວກໍມີຈຸ້ມຈີນ ພັນເຂົ້າປຸ້ນ ພັນຫອຍແຄງຈັ່ງຊີ້ນະ ປ້າ ແລ້ວກະໄປເກົາຫຼີ ວັນນີ້ເຮົາກໍຈະມີຊີ້ນດົງຊີ້ນດາດຈັ່ງຊີ້ ເຮົາມາລວມກັນໝົດເລີຍເນາະ ແລ້ວກະຈະມີບາບີຄິວ ຄັກສຸດລະແມ່ນນີ້ ກຸ້ງແຊ່ນ້ຳປາ ກິນແລ້ວກະຫາກໍຮູ້ວ່າກຸ້ງແຊ່ນ້ຳປາກິນກັບໂຊຈູກໍຟິນຄືກັນເນາະ. ນີ້ເບິ່ງຕອນຢອດແຈ່ວ ຄິດເບິ່ງກຸ້ງນຸ້ມໆເນາະ ຢອດແຈ່ວຊີຟູດແຊບໆ ເອື້ອຍດາເພິ່ນກໍມາເປີດຕ້ອນຮັບລົດເພິ່ນວ່າ ເອົາ ສອງອ້າຍນ້ອງເພິ່ນ ໄປແລ້ວ ໄປປີໃໝ່ຟ້າໃໝ່ ມັ່ງຄັ່ງລ່ຳລວຍຕະຫຼອດໄປ. ນີ້ Cheers ເງິນນະ ເໝິດເດີທຸກຄົນເດີ. ວ້າ ເອົາທຸກຄົນ ເອົາ ເອົາມາເລີຍ ເອົາ ອ້າປາກເດີ ອ້າປາກ. ເອົາກຸ້ງມາໃຫ້ກິນ. ໂອ້ ບໍ່ເອົາມາລາດໄດ້ ກິນບໍ່ເປັນ. ໃຫ້ກິນອີກ ມາລາດກະ ສຸດຍອດ. ຄັບ thank you ແຊບ ແຊບ. ໜຶ່ງ ສອງ ສາມ ໄດ້ປະ? ມັນໃຫຍ່ເນາະ. ເອົາ ຕາຍປະນີ້ ເອົາ. ນີ້ແຫຼະ ນີ້ແຫຼະ ທີ່ບູຮານເພິ່ນວ່າ ກອບເອງກໍວ່າຕາໃຫຍ່ກວ່າທ້ອງນະທຸກຄົນ. ເປັນຈັ່ງຊີ້ແຫຼະ ຈັ່ງຊີ້ແຫຼະ ແຕ່ກໍແຊບແຮງເນາະ ພາກັນກິນແທ້ກິນວ່າ ພັນເຂົ້າປຸ້ນ ພັນຫອຍແຄງຈັ່ງຊີ້ ເຮັດແນວໃດກິນແຊບເນາະ ກອບກະອົດບໍ່ໄດ້ ຟາດໄປຄຳໜຶ່ງ ແຊບ. ຮູ້ວ່າຊິຖ່າຍຄລິບເນາະ ກໍເລີຍເຮັດຄຳນ້ອຍໆເນາະ ບໍ່ຊັ້ນລະເປັນຄືກັນ. ແລ້ວເຮົາກໍມາຢູ່ໃນບັນຍາກາດຕັ້ງເຕົາກັນຕໍ່ເນາະ. ບັນຍາກາດກໍເລີ່ມຄຶກຄື້ນ ເພາະວ່າເຮົາຈະເລີ່ມລົງໂຕະກິນອາຫານກັນແລ້ວ ຄົນກໍເລີ່ມມາແລ້ວເນາະ. ສະມາຊິກເຮົາກໍມີກັນແຕ່ເທົ່ານີ້ແຫຼະທຸກຄົນ. ສຳລັບໃນບ້ານແບຣນດາລອນເນາະ ແລ້ວກໍມີທຸກຄົນທີ່ໃຊ້ຜະລິດຕະພັນແບຣນດາລອນ ຫຼືວ່າສິນຄ້າຂອງຄົນລາວ ກໍສະບາຍດີປີໃໝ່ເດີ ໃຫ້ທຸກຄົນມີຄວາມສຸກຫຼາຍໆເນາະ. ມາກັນຕໍ່ກັນແລ້ວກັນເນາະ ສຳລັບປີ້ງຍ່າງຂອງພວກເຮົາ. ແລະກໍເຖິງເວລາເຮົາເລີ່ມເປີດໂຕະຢ່າງເປັນທາງການກັນແລ້ວ ຄຳແລກຂອງກອບນີ້ເອງ. ກຸ້ງເນັ້ນໆຈ້າ. ເອົາ ວິດີໂອ. ແລະເຮົາກໍມາເລີ່ມກິນໄປພ້ອມກັນເລີຍ. ເວົ້າເລື່ອງກິນກຸ້ງນີ້ ຜູ້ໃດມີຄົນແກະໃຫ້ກໍລອດໄປເດີທຸກຄົນ, ແຕ່ສຳລັບກອບແລ້ວເນາະ ຫຼິ້ນມັນກ່ອນ ສ່ວນຊິໄດ້ກິນ. ຮ້ອງເພງໃຫ້ມັນພ້ອມ ຈະອາຈິງຈາ ຈະອາຈິງຈາ. ເບິ່ງທ້າວກອບປີ້ລາວແກະກຸ້ງ ຂ້ອຍລະລຸ້ນນຳ ເອົາແທ້ເອົາວ່າ. ແລ້ວທຸກຄົນຮູ້ບໍ່ ສຸດທ້າຍເປັນແນວໃດ? ກອບແກະບໍ່ໄດ້ ແລ້ວກໍກັດເລີຍ. ເປືອກກຸ້ງກໍແຊບຄືກັນເນາະທຸກຄົນເນາະ. ໂອ້ຍ ມັນເປືອກອ່ອນຢູ່ ມັນເປັນກຸ້ງຂາວ ຟີລດຽວກັບກຸ້ງລາຍເສືອນະຈ້າ. ກິນໄດ້ຢູ່. ແລ້ວທ້າວກໍມານີ້ ກິນຊີ້ນໝູຊີ້ນາ ສະເຕັກໝູຊີ້ນາ. ຕັດເປັນຕອນນ້ອຍໆ ຄຳນ້ອຍໆ ຕະມຸຕະມິ ວ່າຢູ່ບ້ານນະ ບໍ່ແມ່ນຄຳລະໂລພຸ້ນຫວາ. ເລີ່ມລະ ເລີ່ມກັດຕົວເອງລະ ເລີ່ມລະ. ແຕ່ກະມັນກະຄົນລະຟີລ ແລ້ວແຕ່ອາລົມເນາະທຸກຄົນ. ຫຼາຍຄົນອາດຈະວ່າ ເອະ ຢູ່ຕໍ່ໜ້າຫຼາຍຄົນກິນແບບນີ້ບໍ່? ປົກກະຕິກໍເປັນຄົນແນວນີ້ຢູ່ແລ້ວເນາະ ຄ່ອຍກິນເນາະ ມ້ຽນສົບມ້ຽນປາກຊີ້ນະ ຕັດຄຳນ້ອຍໆ ບໍ່ເກີນນິ້ວຊີ້ນະ. ອະໄລທຳໄມ? ເຊື່ອບໍ່? ເຊື່ອບໍ່? ເຊື່ອກັນບໍ່? ເອີຍ ກໍຕ້ອງເຊື່ອແຫຼະເນາະ ເບິ່ງໜ້າກໍຮູ້ແລ້ວແມ່ນບໍ່? ນີ້ປາໝຶກຈ້າ ລາດດ້ວຍນ້ຳຈິ້ມຈ້າ ກິນແລ້ວຈ້າ ແຊບຈ້າ ເກືອບຄາຄໍແລ້ວຕອນນີ້. ແຊ ແຊບເລີຍທຸກຄົນ ຖືວ່າຟິນເລີຍແຫຼະ ອາຫານມື້ນີ້. ກິນຕໍ່ໄປ ຍົວໆ ຈ້າ ແລ້ວອັນນີ້ກໍເປັນຕັບຫວານ ອຸ້ຍ ໂຄດຟິນ ມັກແຮງອັນຕັບນີ້ນະ ຕັບເອົາໄປເຮັດຫຍັງກໍແຊບ. ມາ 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 ຕຳ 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 ຕຳ. ອໍ ນີ້ ນີ້ ຖ່າຍຄລິບ ຖ່າຍຄລິບ ມາເດີ ໜຶ່ງ ສອງ. ເມື່ອທ້າວກິນຕອນຫຼາຍເລີ່ມອືດທ້ອງ ທ້າວກໍຫາຜັກສີຂຽວເພິ່ນວ່າ ແຕ່ກໍບໍ່ວິດຕອນຂ້ອຍຄືເກົ່າ. ນີ້ ມັດລູມກັບບີຟເວີຍ ຊີ້ນກັບເຫັດເພິ່ນວ່າ. ກິນໝາກແຕງໃສ່ ແລ້ວກໍກິນໝາກໄມ້ໜ້ອຍໜຶ່ງ. ຈອກຕ້ອນຮັບໄດ້ບັດນີ້ ໂອ້ຍ ໝົດເລີຍ ສອງຈອກ ໝົດເລີຍ ໝົດເລີຍ. ເພງກັນນະ ແອບເອົາ. ແລະແລ້ວພວກເຮົາກໍດື່ມກະດິງກັນເນາະທຸກຄົນເນາະ ບໍ່ວ່າຈະເປັນເບຍ ຈະເປັນເຫຼົ້າ ອີ່ຫຍັງຈັ່ງຊີ້ everything ທິງກາເບວ ປະສົມປະສານກັນແບບສຸດຍອດທີໜຶ່ງ ແລະສຸດທ້າຍພວກເຮົາກໍຢູ່ໃນໂມເມັນທີ່ແບບວ່າ Copy Cop Channel.